ຕອນນີ້ມາສຳພາດເນາະ ພິທີກອນຄູ່ເພິ່ນນັ້ນແຫຼະ ກັບໜຸ່ມມິດຂອງພວກເຮົາ ຫ່າງຫາຍຈາກວົງການບັນເທີງໄປດົນຂະໜາດນີ້ ເປັນຈັ່ງໃດແດ່ກັບການກັບມານັ່ງແທ່ນພິທີກອນອີກຄັ້ງ? ສະບາຍດີ ສະບາຍດີ MC ມິດຈິລີເດີ. ໂອ້ຍ ຫາຍໜ້າຫາຍຕາຈາກຈໍໄປດົນເລີຍ. ປະມານ 6 ປີທີ່ວ່າບໍ່ໄດ້ອອກຈໍໂທລະພາບ ເພາະວ່າຫຼັງໆນີ້ຫັນມາມີວຽກສ່ວນໂຕແດ່ ແລ້ວກໍຫັນມາຮັບ MC ຫຼາຍກວ່າ ກໍເລີຍບໍ່ໄດ້ຄ່ອຍເຫັນຢູ່ໂທລະພາບ. ເປັນຈັ່ງໃດແດ່ ໄດ້ຍິນຂ່າວວ່າຫວນຄືນ ອັນໃດວ່າກັບບົດບາດຂອງການນັ່ງແບບວ່າເມົາມອຍ ນັ່ງເມົາມອຍ. ຕອນນີ້ກໍມີລາຍການທີ່ເປັນລາຍການອອນລາຍເນາະ ເພິ່ນກໍຕິດຕໍ່ເຂົ້າມາ ຄືເປັນລາຍການອາຫານ ເຮັດຄູ່ກັບອ້າຍບອບ ຟຣີແມນເນາະ. ເບິ່ງເລີຍວ່າຝີປາກຂອງໃຜຊິເປັນແນວໃດ. ເຮົາຊິມີການຕິອາຫານວ່າແຕ່ລົດຊາດແຕ່ລະອາຫານນີ້ເປັນແນວໃດ ມັນເຄັມ ມັນຈາງ ມັນນົວ ເຮົາກໍຈະເວົ້າອອກໄປເລີຍກັບລາຍການ Lunch Review ເນາະ. ເຊິ່ງວ່າແຂກຮັບເຊີນກໍຊິມີຫຼາຍໆຄົນແຫຼະ ອາດຈະມີດຸອີກພ້ອມ. ເປັນຈັ່ງໃດກັບການກັບມາອີກຄັ້ງ ຮູ້ສຶກຈັ່ງໃດແດ່? ກໍຮູ້ສຶກວ່າຄຶດຮອດບັນຍາກາດເກົ່າໆ ທີ່ເຮົາໄດ້ມີການຖ່າຍທຳຢູ່ສະຕູດິໂອເນາະ. ປົກກະຕິເຮົາຫ່າງຈາກໂທລະພາບໄປກໍມີແຕ່ໄປຮັບງານ MC ຕາມງານຕ່າງໆ ງານປະສົມສິນຄ້າ ງານຫຍັງຕ່າງໆ. ແຕ່ວ່າຕອນນີ້ໄດ້ກັບມາຖ່າຍທຳໃນສະຕູດິໂອ ກໍຮູ້ສຶກບັນຍາກາດເກົ່າໆພວກນັ້ນມັນກັບຄືນມາ. ເຈົ້າ ຢາກຈະຂຶ້ນຈອແກ້ວບໍ່? ຂຶ້ນຈອແກ້ວອາດຈະມີໂອກາດ ກໍມີຫຼາຍໆຝ່າຍຕິດຕໍ່ມາຢູ່ຄືກັນ ກັບມີຫຼາຍລາຍການທີ່ໜ້າສົນໃຈ ບາງເທື່ອກໍອາດຈະພົບກັນໃນລາວສະຕາແນ່. ສຸດທ້າຍຢາກຈະໃຫ້ຝາກລາຍການນີ້ແດ່. ຝາກລາຍການ Lunch Review ແດ່ເດີເນາະ ເຊິ່ງວ່າຈະອອກອາກາດຜ່ານທາງ Facebook ແລ້ວກະ YouTube ເນາະ. ໃຜທີ່ວ່າສົນໃຈກໍສາມາດເບິ່ງກັນໄດ້ ລາຍການ Lunch Review ທຸກໆວັນພຸດກ່ອນອາຫານທ່ຽງ ຈະເລີ່ມໃນວັນທີ 16 ເດືອນ 10 ນີ້ ຈະເລີ່ມປ່ອຍ EP ທຳອິດແລ້ວ. ຝາກຕິດຕາມໄດ້ເດີ. ເຈົ້າ ຂອບໃຈຫຼາຍໆ. ຂອບໃຈ.